ມື້ນີ້ສະບາຍໃຈ. ເພິ່ນກໍໄດ້ໄປນີ້ ໄປ ເພິ່ນໄປຮຽນຢູ່ກຸງເທບພຸ້ນເດ. ຖາມວ່າຂ້ອຍໄດ້ໄປ ແຕ່ກີ້ຂ້ອຍກໍພາເຈົ້າໄປທ່ຽວໄປເດແມ່ເຖົ້າ. ຫວຽດນາມເຈົ້າກໍໄດ້ໄປ. ເວົ້າຮູ້ເລື່ອງເບິດມື້ນີ້. ໄດ້ໄປ ໄດ້ໄປຮອດອັນນ່າ ຊະອຳ ຫົວຫີນພຸ້ນເດ. ໄປທ່ຽວພັດທະຍາ ເຈົ້າ ພາເຈົ້າໄປເບິດເດ. ສະໄໝແຕ່ກີ້ເຈົ້າໄປໄດ້ນະ. ເຈົ້າກໍຈື່ອະ. ຈື່. ຫຶ? ຈື່. ໂອ້ ຕອນໄດ້ລົດຄັນນີ້ມາ ຕອນອັນນ່າ ປີອີ່ຫຍັງ 10 ປີຫຼັງພຸ້ນນະແມ່ເຖົ້າ 10 ປີຫຼັງຜ່ານມາພຸ້ນນະ ປີ 2015 ບໍ ໂຕນີ້ 2025 ແລ້ວເດ. ຈັນໄປຮອດບໍ່ແກ້ວ ແລ້ວກໍອອກບໍ່ແກ້ວ ໄປຊຽງຂອງຊຽງລາຍພຸ້ນ ພາເຈົ້າໄປທ່ຽວພຸ້ນ. ໂອ້ ເຈົ້າໄປເບິດ. ໄດ້ໄປໝົດນີ້. ໄດ້ໄປເບິດ. ເຈົ້າບໍ່ຈື່ອະ? ບໍ່ໄດ້ຈື່. ຫຶ? ໄປທ່ຽວໝົດເດ. ຫວຽດນາມຂ້ອຍກໍພາເຈົ້າໄປ. ອົດສະຕາລີເຈົ້າກໍໄປເດແມ່ເຖົ້າ. ຫວຽດນາມກໍໄດ້ໄປເນາະ. ແມ່ນ ໄປດານັງເດ ພາເຈົ້າໄປ. ອົດສະຕາລີເຈົ້າກໍຍັງໄດ້ໄປ ເຈົ້າບໍ່ຈື່ອະ? ໄປຫາລຸງຫຼ່ຽມແກ້ວ ໄປຫາປ້າພອນ ໄປຫາດວງແກ້ວເດ ເຈົ້າກໍຈື່ຢູ່ອະ? ຈື່ຢູ່. ຫຶ? ຈື່ຢູ່. ມັນເຫິງເຕີບແລ້ວເນາະ. ກໍເຫິງແທ້ ໄປຕອນນັ້ນກໍ 20 ກວ່າປີແລ້ວເນາະ 10 ປາຍປີລະ ໄປອົດສະຕາລີນະ. ພາເຈົ້າໄປເບິດເດ ເຈົ້າກໍໄດ້ເຫັນໝົດທຸກບ່ອນເດ. ຢາກເຫັນໃສບໍ່ນີ້ ຊິໄປຊະ ຢາກໄປໃສ? ໂອ້ ບໍ່ໄດ້ໄປໃສດອກ ຍ່າງບໍ່ໄດ້. ຫຶ? ຍ່າງບໍ່ໄດ້ ບໍ່ໄດ້ໄປ. ບໍ່ໄປຫວາ ບັດນີ້ຊິໄປ ຊິພາໄປກໍບໍ່ໄປຫວາ? ບໍ່. ເຮັດແນວໃດຈັ່ງບໍ່ໄປ? ຢູ່ຊີ້ແຫຼະ. ຫຶ? ຢູ່ເຮືອນຊີ້ແຫຼະ. ໃຫ້ລູກໃຫ້ເຕົ້າເບິ່ງ. ໃຫ້ລູກໃຫ້ເຕົ້າເບິ່ງ. ໄປກໍຍ່າງບໍ່ໄດ້ນີ້. ຍ່າງບໍ່ໄດ້ ແລ້ວເຮັດແນວໃດ? ກໍໃສ່ລໍ້ເອົາຫວາ? ຫຶ? ບໍ່ໄປ. ຫຶ? ບໍ່ໄປດອກ. ມັນບໍ່ເຫັນຮຸ່ງເນາະ. ໄປກໍເບິ່ງບໍ່ເຫັນເນາະ ຕາບໍ່ແຈ້ງເນາະ. ຕາກໍບໍ່ແຈ້ງ. ຕານີ້ກໍໄດ້ເບິ່ງຊິ ເບິ່ງຊິເປັນງົວໆໄວ້. ແມ່ນນະ. ນີ້ບໍ່ເຫັນຊ້ຳ. ບໍ່ເຫັນຊ້ຳ. ນີ້ໄປບໍ່ເຫັນຊ້ຳ. ນັ້ນແຫຼະ ຕອນຍັງນັ້ນຂ້ອຍບອກວ່າໄປລອກຕາ ເຈົ້າວ່າຢ້ານ ແຕ່ກໍບໍ່ເຮັດ ບໍ່ເຮັດ ຕອນຕາຂຸ້ນທຳອິດນະ. ບັດນີ້ຄວາມດັນຂຶ້ນຕາ ມັນກໍບໍ່ເຫັນເລີຍບັດນີ້. ຄັນເຮັດແຕ່ທຳອິດກໍໄດ້. ພວມອັນນ່າ ໄປອັນ ເຈົ້າໄປອັນນ່າ ເບິ່ງນີ້ນະ. ມັນຍັງເຫັນຢູ່ເລີຍເດ້. ຕອນໃດ? ເຈົ້າພາຂ້ອຍໄປໂຮງໝໍປົວຕາຊີ້ເດີ. ບ່ອນໃດ? ທົ່ງໂປ່ງ. ບ່ອນໃດບຸ? ແລ້ວມັນກໍເຫັນແຫຼະເນາະ ເຈົ້າມາເປັນຄວາມດັນຂຶ້ນຫວ່າງໜຶ່ງເດ້ ຄວາມດັນຂຶ້ນຕາສູງ ແລ້ວຕາ ນາຍໝໍວ່າຄວາມດັນຂຶ້ນຕາ ແລ້ວກະບວກໃສ່ກັບເປັນຕ້ອກະຈົກຫັ້ນແດ່ ເປັນໂລກຕາຂຸ້ນຫັ້ນລະ ແລ້ວມັນບໍ່ເຫັນເລີຍ ເພິ່ນວ່າຫັ້ນນະ. ແລ້ວບໍ່ເປັນຫຍັງ ຢູ່ນຳລູກນຳເຕົ້ານີ້ແຫຼະເນາະ ລູກເຕົ້າເບິ່ງແຍງ. ຢູ່ນຳລູກນຳເຕົ້ານີ້ແຫຼະ. ລູກເຕົ້າກໍເບິ່ງແຍງດີເດ້. ເບິ່ງແຍງດີແລ້ວ. ກໍບໍ່ເປັນຫຍັງ ສຸຂະພາບແຂງແຮງ ຢູ່ນຳລູກນຳເຕົ້າດົນໆ ແລ້ວກະດີ. ເຂົ້າກິນບໍ່ໄດ້ ລູກກໍປ້ອນ. ພໍໃຈຢູ່ບໍ່ລະ? ພໍໃຈ. ຫຶ? ເບິ່ງດີຢູ່ບໍ່? ພໍໃຈເຈົ້າດີ. ແກ້ວວັນຄຳກັບແກ້ວມະນີກໍເບິ່ງດີຢູ່ບໍ່ລະ? ເບິ່ງດີ. ຫຶ? ເບິ່ງດີ. ເບິ່ງດີບໍ່? ຈັກໜ້ອຍປ້າອ່ອນແກ້ວກໍມາ ດົນໆ ລະກໍມາເທື່ອໜຶ່ງ. ແກ້ວວັນທອງລາວຫຼາຍວຽກຢູ່ເຮືອນ. ເບິ່ງເຮືອນລາວລະບໍ່ໄດ້ມາ ຜູ້ຢູ່ໝໍກໍໄດ້. ສອງເອື້ອຍນ້ອງນີ້ແຫຼະເບິ່ງ. ນ້ຳເຜິ້ງນ້ຳຝົນກະບາງມື້ກະເຂົ້າມາເບິ່ງ ເຂົາແລ້ວວຽກແລ້ວງານເຂົານະ. ເຂົາກໍມາເບິ່ງດຳບຶດດຳຂາວນີ້. ເຂົາກໍໄປວຽກ. ເບິ່ງແທ້ລະແມ່ນໃຜ? ເບິ່ງແທ້ກໍແມ່ນເຈົ້າກັບແກ້ວວັນຄຳ. ແກ້ວ ແກ້ວນີ້ ແກ້ວມະນີ. ເບິ່ງແທ້ ເບິ່ງແທ້ເບິ່ງວ່າລະ ເບິ່ງທັງຍາວທັງເຮືອນນີ້ແຫຼະ.